ເຈົ້າຊິເຮັດປະຊົດຂ້ອຍແມ່ນບໍ່? ບໍ່ ຂ້ອຍບອກແລ້ວເດ້ວ່າຂ້ອຍກັບເອງໄດ້ ບໍ່ໄດ້ປະຊົດເຈົ້າ. ຕອນມາຂ້ອຍກໍຍ່າງມາ. ໄອ້ສອນ ນ້ອງວ່າລາວໜ້າຈະລຶ້ງແລ້ວແຫຼະທີ່ເປັນແບບນີ້. ເອົ້າ ໄອ້ສອນລາວເວົ້າວ່າລາວຜ່ອນລົດເທື່ອສຸດທ້າຍ ແລ້ວລາວກໍຊິແຍກທາງກັນລະ ແລ້ວລາວກໍຊິມາຫາຂ້ອຍລະ ບໍ່ແມ່ນບໍ? ແມ່ນ ເຈົ້າເວົ້າຖືກແລ້ວ. ລາວຄົງຈະຮັກເຈົ້າຫຼາຍ ຈຶ່ງເອົາເລື່ອງນີ້ໄປບອກເຈົ້າ. ພວກຂ້ອຍກໍເຄີຍແຄ່ຄົນເຄີຍຮັກກັນ ໃຊ້ຊີວິດຮ່ວມກັນ ເປັນຄູ່ຄອງບໍ່ໄດ້ຖືກຕ້ອງຕາມກົດໝາຍ. ພວກເຈົ້າຢາກເຮັດຫຍັງກໍເລື່ອງຂອງພວກເຈົ້າ, ຂ້ອຍໄປກ່ອນ. ກິບ. ໄປ ໄປ ໄອ້ສອນ ເມືອ ເມືອ. ກິ ມື້ນີ້ເປັນມື້ສຸດທ້າຍທີ່ອ້າຍຈະຂາຍລົດ ແລະ ຊັບສິນທຸກຢ່າງອອກແລ້ວເດີ. ອໍ ອ້າຍໂອເຄບໍ່? ເຖິງອ້າຍຊິບໍ່ມີລົດ ແຕ່ອ້າຍກໍຍັງມາຫານ້ອງໄດ້ເດີ. ໂດຍໆ ຂອບໃຈເດີ. ອ້າຍຂໍກັບເຮືອນກ່ອນ ແລ້ວຈະແວ່ໄປຫາ. ອ້າຍຊິຕັດສິນໃຈແນວໃດ ນ້ອງກໍເຊື່ອໃນການຕັດສິນໃຈຂອງອ້າຍ. ໂດຍ ໂດຍ. ກິບ ກິບ ມື້ນີ້ເຮັດຫຍັງກິນ? ກິນເຂົ້າຈັກບາດກ່ອນ. ອ້າຍສອນ, ແຊບບໍ່ອາຫານທີ່ນ້ອງເຮັດໃຫ້? ເຖິງຈະບໍ່ແຊບດັ່ງຮ້ານອາຫານ, ແຕ່ນ້ອງກໍຕັ້ງໃຈເຮັດໄວ້ໃຫ້ອ້າຍ. ມື້ອື່ນແລ້ວເນາະ, ເປັນມື້ສຸດທ້າຍທີ່ເຮົາຕ້ອງຂາຍບ້ານ, ຂາຍລົດ. ຕໍ່ຈາກນີ້ຈະເປັນຂອງອ້າຍ 100%. ບໍ່ຕ້ອງຂາຍ ຫຼື ແບ່ງນ້ອງກໍໄດ້, ເພາະເງິນທັງໝົດເປັນເງິນຂອງອ້າຍ, ເປັນເງິນທີ່ອ້າຍຫາມາດ້ວຍຕົວເອງ. ສະນັ້ນ, ນ້ອງເລີຍຕັດສິນໃຈອອກຈາກຊີວິດອ້າຍກ່ອນໜຶ່ງວັນ ເພື່ອເຮັດທາງໃຫ້ຄວາມຮັກຂອງອ້າຍໃນຕອນນີ້. ຂອບໃຈສຳລັບຄວາມຊົງຈຳດີໆທີ່ມີໃຫ້ກັນຕະຫຼອດມາ. ອີກເລື່ອງໜຶ່ງ, ຢ່າລືມເຄື່ອງທີ່ນຸ່ງ ແລະ ເຄື່ອງທີ່ຈະຊັກໃຫ້ແຍກໄວ້ຕາມທີ່ນ້ອງເຄີຍເຮັດໃຫ້ເດີ. ບໍ່ເວົ້າຫຼາຍເນາະ, ຢ້ານອ້າຍລຳຄານ. ຂໍໂທດທີ່ບໍ່ໄດ້ມາລາດ້ວຍຕົວເອງ. ຈາກກິບ. ອ້າຍ, ກິບໄດ້ມານີ້ບໍ່? ມາແລ້ວບໍ່? ແວ່ບຶດດຽວແລ້ວກໍພໍເມືອ. ລາວບໍ່ໄດ້ຝາກຄວາມຫຍັງໄວ້ບໍ່ອ້າຍ? ຍັງວ່າແຫຼະ, ຝາກບໍ່ຝາກອ້າຍກໍບໍ່ແນ່ໃຈເດ້. ຕົກລົງຝາກຫຼືບໍ່ຝາກ? ລາວໄປທາງໃດ? ໄປທາງນີ້ເດ້, ທາງແຄມຂອງນະ, ບ້ານນັ້ນນະ, ແມ່ອີຂຽວນັ້ນເດ້. ໄດ້ລະອ້າຍ, ໄປກ່ອນ. ໂອ້ ບັກອັນນີ້ມີຫຍັງຟ້າວແທ້? ບອກວ່າຢູ່ກອງຫັ້ນນະ. ເອົາ ໄປ ໄປ ໄປ. ເຈົ້າເຫັນກິບບໍ່? ບໍ່ເຫັນ. ຂ້ອຍນີ້ຫາບໍ່ຍາກດອກ, ທີ່ຫາຍາກຫັ້ນແມ່ນໃຈເຈົ້າພຸ້ນ. ກິບ, ເຈົ້າຫາຍໄປໃສມາ? ຂ້ອຍມາຕາມເຈົ້າກັບເຮືອນຂອງເຮົາ. ຂ້ອຍບໍ່ໄດ້ໄປໃສດອກ, ເຈົ້າຊອກບໍ່ເຫັນເອງ. ຂ້ອຍເຫັນເຈົ້າແລ້ວ, ຂ້ອຍເຫັນຫົວໃຈຂອງຂ້ອຍແລ້ວ ແລະ ຂ້ອຍກໍເຫັນທຸກສິ່ງທຸກຢ່າງທີ່ເຈົ້າເຮັດຜ່ານໆມາ ແລະ ຂ້ອຍກໍມັກອາຫານທີ່ເຈົ້າເຮັດສຸດໆເລີຍ. ຂໍໂທດສຳລັບທຸກສິ່ງທຸກຢ່າງຜ່ານໆມາ. ກັບເຮືອນເຮົາເນາະ. ກິບ, ເຈົ້າຈື່ໄດ້ບໍ່ ກ່ອນທີ່ເຮົາຈະມີເຮືອນຫຼັງນີ້ ຍ້ອນໄປຕອນທີ່ເຮົາມາຜ່ອນດິນໃໝ່ໆ. ສົນໃຈດິນປຸກສ້າງເນື້ອທີ່ເທົ່າໃດເນາະ? ທາງເຮົາມີຫຼາຍຂະໜາດໃຫ້ເລືອກຊື້. ສົນໃຈໜ້ອຍດຽວນະເອື້ອຍ, ພໍໄດ້ຕັ້ງຕູບຢູ່. ກໍບໍ່ຊື້ໄປເລີຍ, ຕໍ່ໜ້າຈຶ່ງບໍ່ກິນແໜງ. ຍັງມີລູກມີເຕົ້າ, ຍັງມີໂອກາດສ້າງຄອບຄົວທີ່ໃຫຍ່. ກໍແມ່ນຄວາມເອື້ອຍເວົ້າ, ແຕ່ພວກນ້ອງຍັງບໍ່ມີເງິນທີ່ຈະຊື້ຕອນໃຫຍ່ເທື່ອ. ມີເງິນໜ້ອຍກໍສາມາດເປັນເຈົ້າຂອງດິນຕອນໃຫຍ່ໄດ້. ທາງເຮົາມີລະບົບສົດຜ່ອນ, ຈ່າຍໄດ້ຕາມຄວາມສາມາດ. ເອົາຫຼາຍໄວ້ໂລດ, ຈຶ່ງບໍ່ຄິດເສຍດາຍ. ໂອ້ວະ, ຊັ້ນຊິໃຫ້ເຈົ້າຕັດສິນໃຈເດີກິບ ວ່າຈະເອົາຂະໜາດເທົ່າໃດ. ຊັ້ນພວກນ້ອງຂໍຜ່ອນຂະໜາດ 40 ຄູນ 40 ເດີ. ໄດ້ເລີຍ. ຂ້ອຍເຊື່ອວ່າຄວາມຮັກ, ຄວາມຜູກພັນຂອງພວກເຈົ້ານັ້ນທີ່ຈະພາໄປສູ່ຜົນສຳເລັດ. ໂດຍ ໂດຍ ຂອບໃຈຫຼາຍໆ ເອື້ອຍ. ຂອບໃຈ. ວ່າແນວໃດກິບ? ຂ້ອຍຍັງຈື່ທຸກຄຳເລີຍ. ຖ້າເຈົ້າບໍ່ຕອບ, ຂ້ອຍຊິແຂກດັງໆວ່າຂ້ອຍຮັກເຈົ້າ. ຊິແຂກກໍໄດ້ນີ້. ເຊົາ ເຊົາ ເຊົາ. ໄປກັບບ້ານເຮົາ.